ກະສຳລັບມື້ນີ້ກະຄືຄານແຕ່ລະເສັ້ນກະຄືລຽບຮ້ອຍ ພໍ່ແມ່ພີ່ນ້ອງເອີຍ. ໃນຄວາມໄວຂອງທີມງານຂອງພວກເຮົາ ເລີ່ມທີ່ວ່າຈະເປັນຮູບເປັນຮ່າງເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເອີຍເນາະ. ກະບ່ອນໃດທີ່ວ່າມີຄານກະຄືເປັນຫ້ອງແຕ່ລະຫ້ອງ ພໍ່ແມ່ພີ່ນ້ອງເອີຍເນາະ. ໂອ້ໂທ້ ໜ້າດຳປຶດປືເລີຍ ຕາກແດດທຸກມື້ ພໍ່ແມ່ພີ່ນ້ອງເອີຍເນາະ. ເພາະວ່າແຕ່ລະມື້ກະຄືບໍ່ເຫັນຄູດອຍມັກລົງຄລິບ ກະຄືເປັນແບບນີ້ແຫຼະ ພໍ່ແມ່ພີ່ນ້ອງເນາະ. ກະຄືມາເຮັດວຽກກໍ່ສ້າງ ກະຄືຕັ້ງເຮືອນ ຮັບເໝົາຕັ້ງເສົາເຮືອນເນາະ. ແຕ່ວ່າຫຼັງຈາກຕັ້ງເສົາເຮືອນແລ້ວ ກະບໍ່ຮູ້ວ່າທາງເຈົ້າຂອງເຮືອນເພິ່ນຈະໃຫ້ທີມງານຂອງພວກເຮົາເຮັດຕໍ່ຫຼືບໍ່ຫັ້ນນະເນາະ. ກະຕ້ອງໄດ້ລໍຖ້າເບິ່ງເນາະ. ແລ້ວກະຄູດອຍບໍ່ໄດ້ຖ່າຍຕອນທີ່ວ່າກຳລັງເຮັດ ກະຄືມັດເຫຼັກມັດຄານ ພໍ່ແມ່ພີ່ນ້ອງເນາະ. ເພາະວ່າແດດມັນຮ້ອນແດ່ ແລ້ວກະຢາກເລັ່ງວຽກແດ່ ແລ້ວກະມັນບໍ່ຄ່ອຍມີເວລາເນາະ. ເພາະວ່າໝູ່ເພິ່ນກະເລັ່ງເຮັດວຽກ ແລ້ວກະຄູດອຍຈະຖ່າຍຄລິບ ກະຢ້ານໝູ່ເພິ່ນວ່າໃຫ້ເນາະ ກະເລີຍຖ່າຍຕອນພັກຜ່ອນແບບນີ້. ກະຄືດຽວນີ້ກະເປັນເວລາ ເປີດພາບມາ ພໍ່ແມ່ພີ່ນ້ອງເນາະ ໃນເວລາຕອນເຊົ້າໆ ພໍ່ແມ່ພີ່ນ້ອງເອີຍ. ນີ້ ຕອນນີ້ຄູດອຍກະມາຮອດບ່ອນທີ່ວ່າຄູດອຍເຮັດວຽກເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເນາະ. ກ່ອນອື່ນກະກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ກະມື້ນີ້ຈະພາພໍ່ແມ່ພີ່ນ້ອງມາເບິ່ງສີໄມ້ລາຍມື ແລ້ວກະມາອັບເດດວຽກທີ່ວ່າຄູດອຍມາເຮັດເນາະ. ກະຄືຄູດອຍກັບໝູ່ອີກສາມຄົນເນາະ ສີ່ຄົນ ທັງຄູດອຍ ກະຄືມາຮັບເໝົາເຮັດເຮືອນ ຫຼືວ່າສ້າງບ້ານ ພໍ່ແມ່ພີ່ນ້ອງເອີຍເນາະ. ຢູ່ທີ່ມໍ່ໆບ້ານນັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ກະຄືຄູດອຍຢູ່ບ້ານເໜືອ ກະບ້ານໂຕນີ້ເປັນບ້ານໃຕ້ ພໍ່ແມ່ພີ່ນ້ອງເອີຍເນາະ. ກະຄືມາອັບເດດ ແລ້ວກະຈະໃຫ້ພໍ່ແມ່ພີ່ນ້ອງມາເບິ່ງສີໄມ້ລາຍມື ການຮັບເໝົາວຽກກໍ່ສ້າງ ກະຄືເຮັດເຮືອນ ພໍ່ແມ່ພີ່ນ້ອງເນາະ. ເພື່ອກະຄືຄົນຢູ່ບ້ານໃກ້ເຮືອນຄຽງ ທີ່ວ່າເຫັນສີໄມ້ລາຍມືທີມງານຂອງພວກເຮົາ ແລ້ວກະສົນໃຈ ກະຄືມີວຽກກໍ່ສ້າງເຮັດຫໍເຮັດເຮືອນ ກະຄືຕິດຕໍ່ມາທາງທີມງານຂອງພວກເຮົາໄດ້ ພໍ່ແມ່ພີ່ນ້ອງເອີຍເນາະ. ນີ້ກະອັບເດດ ພໍ່ແມ່ພີ່ນ້ອງເອີຍເນາະ. ນີ້ ຕອນນີ້ກະຄືຕັ້ງເສົາຕໍໝໍ້ເປັນທີ່ຮຽບຮ້ອຍ ເທຄານພື້ນເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເນາະ. ນີ້ ແຕ່ວ່າເສົາຍັງບໍ່ໄດ້ຖອກເທື່ອເນາະ. ຕອນນີ້ກະນີ້ ທາງເທິງກະຄືກໍ່ຂຶ້ນ ພໍ່ແມ່ພີ່ນ້ອງເນາະ. ກະຄືເຮົາຈະເຮັດຄານ ກະຄືຈາກໜ້າດິນຂຶ້ນເຮັດຄານເທິງກະປະມານ 80 ເຊັນ ພໍ່ແມ່ພີ່ນ້ອງເນາະ. ກະຮອດບ່ອນນີ້ ແລ້ວກະບ່ອນນີ້ດຽວເຮົາຈະເອົາເຫຼັກໃສ່ຕື່ມ ພໍ່ແມ່ພີ່ນ້ອງເອີຍເນາະ. ເອົາເຫຼັກໃສ່ໜ້າຈະຮອດບ່ອນປະມານນີ້ ແລ້ວກະຈະຖອກຄານເທິງເນາະ. ຫຼັງຈາກນັ້ນຈຶ່ງຈະເອົາດິນໃສ່ ພໍ່ແມ່ພີ່ນ້ອງເອີຍ. ນີ້ກະຄືວຽກຂອງເຮົາມື້ນີ້ ກະຄືເຮົາຈະເຮັດຄານເທິງໂຕນີ້. ຫຼັງຈາກນັ້ນກະຄືຈະເອົາດິນໃສ່ ຫຼັງຈາກດິນໃສ່ແລ້ວຈຶ່ງຈະກໍ່ຝາຕັດຫຼັງຄາແບບນີ້ ພໍ່ແມ່ພີ່ນ້ອງເນາະ. ແຕ່ວ່າບໍ່ຮູ້ວ່າເຈົ້າຂອງເຮືອນ ຫຼືວ່າເຈົ້າຂອງບ້ານເພິ່ນຈະໃຫ້ທີມງານຂອງພວກເຮົາເຮັດຕໍ່ ຫຼືວ່າເພິ່ນຈະມີທີມງານຂອງເພິ່ນ ຈະໃຫ້ຄົນອື່ນຮັບເໝົາກະບໍ່ຮູ້ ພໍ່ແມ່ພີ່ນ້ອງເນາະ. ແຕ່ວ່າດຽວນີ້ສະເພາະທີມງານຂອງພວກເຮົາກະຄືມີແຕ່ເຮັດຄານເນາະ ແລ້ວກະຖອກເສົາ ຕັ້ງເສົາໂຕນີ້ເນາະ ແລ້ວກະແລ້ວ. ແຕ່ວ່າຖ້າຫາກວ່າເຈົ້າຂອງເຮືອນ ຫຼືວ່າເຈົ້າຂອງບ້ານຢາກໃຫ້ເຮົາເຮັດຕໍ່ ເຮົາກະເຮັດຕໍ່ໄດ້ ພໍ່ແມ່ພີ່ນ້ອງເອີຍເນາະ. ແຕ່ວ່າຂຶ້ນກັບສີໄມ້ລາຍມືນີ້. ຕອນນີ້ທີມງານເຮົາກະມາຍັງບໍ່ໄດ້ຄົບເທື່ອ ພໍ່ແມ່ພີ່ນ້ອງເນາະ. ກະການກໍ່ກະຄືເຮົາຈະເລືອກເປັນດິນບລັອກ ພໍ່ແມ່ພີ່ນ້ອງເນາະ. ນີ້ກະຂຶ້ນກັບເຈົ້າຂອງເຮືອນວ່າຈະເອົາບລັອກ ຫຼືວ່າເອົາດິນຈີ່ເນາະ. ແຕ່ວ່າເຈົ້າຂອງເຮືອນເພິ່ນເລືອກເອົາດິນບລັອກ ພໍ່ແມ່ພີ່ນ້ອງເອີຍເນາະ. ນີ້ ຊ່າງຈອຍ ກຳລັງຂົນແຮ່ ຂົນຊາຍ ກຳລັງຈະຂົນປູນ. ໂອ້ ຊ່າງຈອຍນີ້ ທະຫານເກົ່າເດ້ ພໍ່ແມ່ພີ່ນ້ອງເນາະ. ນີ້ຫົວໜ້າຂົນປູນຢູ່ທາງໜ້າ ຊ່າງຈອມ ມືດຽວກໍຄືຄົນດຽວ ລາວສາມາດກໍຄືຂົນປູນໝົດສອງໂຕນ ພໍ່ແມ່ພີ່ນ້ອງເນາະ ສະເພາະຊ່າງຈອມ. ນີ້ ປະໂທ ການຕັກຊາຍນີ້ກໍບໍ່ທຳມະດາເດ້ ມີລີລາ ຕັກໃສ່ລໍ້. ລີລາການຍູ້ລໍ້ຂອງຊ່າງຈອຍບໍ່ທຳມະດາ ແຮງຖ່າຍແຮງໄວ ພໍ່ແມ່ພີ່ນ້ອງເອີຍ. ຫຍອກຫຼິ້ນກັນໄປ ພໍ່ແມ່ພີ່ນ້ອງເນາະ ເພື່ອທີ່ວ່າຈະເຮັດໃຫ້ການເຮັດວຽກຂອງພວກເຮົາ ຫຼຸດຜ່ອນການເມື່ອຍ ພໍ່ແມ່ພີ່ນ້ອງ ເຮັດຫຼາຍກໍເມື່ອຍ ແດດມັນຮ້ອນຕື່ມ ພໍ່ແມ່ພີ່ນ້ອງເອີຍເນາະ. ເພາະວ່າຊ່ວງນີ້ເປັນຊ່ວງຍາມແລ້ງ ແລ້ວກໍ ໂອ້ໂທ້ ແຕ່ລະມື້ບໍ່ແມ່ນຂອງງ່າຍ ກວ່າຈະຜ່ານແຕ່ລະມື້ ພໍ່ແມ່ພີ່ນ້ອງເອີຍ ເພາະວ່າແດດມັນຮ້ອນອີ່ຫຼີ. ແຕ່ວ່າຍັງດີໜ້ອຍໜຶ່ງ ພໍ່ແມ່ພີ່ນ້ອງ ນີ້ ມັນຍັງມີກົກໄມ້ຊ້າງຢູ່ບ່ອນນີ້ເນາະ ແລ້ວກໍຮອດເວລາຕອນແລງກໍຄືມັນ ບ່ອນນີ້ມັນຈະຮົ່ມ ພໍທີ່ວ່າຈະມີບ່ອນທີ່ວ່າເຮົານັ່ງກິນນ້ຳກິນໃນ ພໍ່ແມ່ພີ່ນ້ອງເອີຍເນາະ. ແຕ່ເຈົ້າຂອງບ້ານເພິ່ນກະເອົາຄັນຮົ່ມ ຫຼືວ່າເອົາກົດໂຕໃຫຍ່ໂຕນີ້ ພໍ່ແມ່ພີ່ນ້ອງ ມາໃຫ້ ແຕ່ວ່າມັນບໍ່ທົນ ມັນບໍ່ຢູ່ ພໍ່ແມ່ພີ່ນ້ອງເນາະ ເພາະມັນຮ້ອນອີ່ຫຼີເນາະ. ນອກຈາກທີ່ວ່າເຮົາຈະມາຢູ່ທີ່ກອງກົກໄມ້ແບບນີ້ ມັນຈຶ່ງຈະພໍຜ່ອນຄາຍໜ້ອຍໜຶ່ງ ພໍທີ່ວ່າຈະມີລົມເຢັນໆ ພໍ່ແມ່ພີ່ນ້ອງເອີຍເນາະ. ນີ້ ກະຄິດໜ້າຈະປະມານອີກ 6-7 ມື້ ກະຄິດວ່າໜ້າຈະສຳເລັດວຽກຂອງເຮົາ ພໍ່ແມ່ພີ່ນ້ອງເນາະ. ຖ້າວ່າເຮັດຕໍ່ ກະຄືເຮົາຕ້ອງໄດ້ລົມກັບເຈົ້າຂອງເຮືອນເພິ່ນອີກເທື່ອໜຶ່ງ. ແຕ່ວ່າວຽກຂອງເຮົາກະຄືອີກປະມານ 6-7 ມື້ ພໍ່ແມ່ພີ່ນ້ອງເນາະ ເພາະວ່າແບບເສົາຂອງເຮົາມັນມີໜ້ອຍເນາະ. ໂອເຄພີ່ນ້ອງເນາະ ຮອດເວລາຄ່ອຍຄ່ຳຍາມແລງ ພໍ່ແມ່ພີ່ນ້ອງເນາະ ດຽວຄູດອຍຈະພາພໍ່ແມ່ພີ່ນ້ອງມາອັບເດດວຽກຂອງເຮົາໃນມື້ນີ້ໜຶ່ງມື້ ພໍ່ແມ່ພີ່ນ້ອງເນາະ. ນີ້ ປາໂທ້ ໂອ້ ໝາກຫຍັງນີ້ ຊ່າງຈອຍ? ໝາກມັນ. ໝາກມັນຫວາ? ຝັ່ງລາວເອີ້ນໝາກມັນ ພໍ່ແມ່ພີ່ນ້ອງເນາະ ແຕ່ວ່າຝັ່ງໄທບໍ່ຮູ້. ນີ້ ນາຍຊ່າງໃຫຍ່ກຳລັງມັດເຫຼັກ ສ່ຳບ່ອນນີ້ ພໍ່ແມ່ພີ່ນ້ອງເອີຍ. ວຽກຂອງເຮົາໃນມື້ນີ້ ປາໂທ້ ນີ້ ຄືບໜ້າໄປຫຼາຍເຕີບ ກໍຄືຕອນເຊົ້ານີ້ ທາງນີ້ ພໍ່ແມ່ພີ່ນ້ອງເນາະ ກະຍັງບໍ່ໄດ້ກໍ່ເທື່ອ ແຕ່ວ່າມື້ນີ້ນີ້ເຮົາກໍ່ເປັນທີ່ຮຽບຮ້ອຍ ແລ້ວກະເຮົາແລ່ນຄານເນາະ ມັດເຫຼັກເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເອີຍເນາະ. ມື້ອື່ນຈະເປັນງານຕີແບບເນາະ ຕີແບບ ແລ້ວກະຈະເທຄານ ພໍ່ແມ່ພີ່ນ້ອງເອີຍ. ກະສຳລັບມື້ນີ້ກະຄືຄານແຕ່ລະເສັ້ນກະຄືລຽບຮ້ອຍ ພໍ່ແມ່ພີ່ນ້ອງເອີຍ. ໃນຄວາມໄວຂອງທີມງານຂອງພວກເຮົາ ເລີ່ມທີ່ວ່າຈະເປັນຮູບເປັນຮ່າງເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເອີຍເນາະ. ກະບ່ອນໃດທີ່ວ່າມີຄານກະຄືເປັນຫ້ອງແຕ່ລະຫ້ອງ ພໍ່ແມ່ພີ່ນ້ອງເອີຍເນາະ. ບ່ອນໃດທີ່ວ່າບໍ່ມີຄານກະຄືບ່ອນນີ້ ບ່ອນຄູດອຍຢືນບ່ອນນີ້ກະຄືເປັນຫ້ອງໂຖງ ທາງນັ້ນກະເປັນລະບຽງ ພໍ່ແມ່ພີ່ນ້ອງເອີຍເນາະ. ໃນ ເລີ່ມເປັນຮູບເປັນຮ່າງເປັນທີ່ຮຽບຮ້ອຍເນາະ. ຖ້າຫາກວ່າທ່ານໃດສົນໃຈກໍ່ສ້າງ ຫຼືວ່າຕັ້ງເຮືອນ ກະຄືຖ້າຫາກວ່າຢູ່ມໍ່ ຫຼືວ່າຢູ່ໃກ້ເນາະ ບໍ່ໄກຫຼາຍ ກະຄືຖ້າຫາກວ່າມັກຝີໄມ້ລາຍມືທີມງານຂອງພວກເຮົາກະຕິດຕໍ່ມາໄດ້ ພໍ່ແມ່ພີ່ນ້ອງເອີຍ. ໃນ ຄືບໜ້າໄປຫຼາຍເຕີບເນາະ. ໂອ້ໂທ້ ໜ້າດຳປຶດປືເລີຍ ຕາກແດດທຸກມື້ ພໍ່ແມ່ພີ່ນ້ອງເອີຍເນາະ. ເພາະວ່າແຕ່ລະມື້ກະຄືບໍ່ເຫັນຄູດອຍມັກລົງຄລິບ ກະຄືເປັນແບບນີ້ແຫຼະ ພໍ່ແມ່ພີ່ນ້ອງເນາະ. ກະຄືມາເຮັດວຽກກໍ່ສ້າງ ກະຄືຕັ້ງເຮືອນ ຮັບເໝົາຕັ້ງເສົາເຮືອນເນາະ. ແຕ່ວ່າຫຼັງຈາກຕັ້ງເສົາເຮືອນແລ້ວ ກະບໍ່ຮູ້ວ່າທາງເຈົ້າຂອງເຮືອນເພິ່ນຈະໃຫ້ທີມງານຂອງພວກເຮົາເຮັດຕໍ່ຫຼືບໍ່ຫັ້ນນະເນາະ. ກະຕ້ອງໄດ້ລໍຖ້າເບິ່ງເນາະ. ແລ້ວກະຄູດອຍບໍ່ໄດ້ຖ່າຍຕອນທີ່ວ່າກຳລັງເຮັດ ກະຄືມັດເຫຼັກມັດຄານ ພໍ່ແມ່ພີ່ນ້ອງເນາະ. ເພາະວ່າແດດມັນຮ້ອນແດ່ ແລ້ວກະຢາກເລັ່ງວຽກແດ່ ແລ້ວກະມັນບໍ່ຄ່ອຍມີເວລາເນາະ ເພາະວ່າໝູ່ເພິ່ນກະເລັ່ງເຮັດວຽກ. ແລ້ວກະຄູດອຍຈະຖ່າຍຄລິບກະຢ້ານໝູ່ເພິ່ນວ່າໃຫ້ເນາະ ກະເລີຍຖ່າຍຕອນພັກຜ່ອນແບບນີ້. ກະຄືດຽວນີ້ກະເປັນເວລາຄ່ອຍຄ່ຳຍາມແລງ. ດຽວຄູດອຍຈະເບິ່ງໂມງກ່ອນເນາະ. ດຽວນີ້ກະ 5 ໂມງກັບ 57 ນາທີ ເປັນເວລາຕອນເຢັນເນາະ. ໂອເຄ ສຳລັບຄລິບນີ້ກະຈະປະມານນີ້ ພໍ່ແມ່ພີ່ນ້ອງເນາະ ແລ້ວກະຄ່ອຍພົບກັນໃນຄລິບຕໍ່ໄປເນາະ. ກະສຸດທ້າຍກະຂໍອວຍໄຊພອນໃຫ້ໝົດທຸກຄົນທີ່ວ່າເຂົ້າມາເບິ່ງຄລິບນີ້ ຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ. ຄິດສິ່ງໃດ ປາດຖະໜາສິ່ງໃດ ກະຂໍໃຫ້ສົມດັ່ງໃຈປາດຖະໜາເນາະ. ສຳລັບຄລິບນີ້ ຄູດອຍຕ້ອງຂໍຕົວລາໄປກ່ອນເນາະ. ສະບາຍດີ.